ໂດຍປະຕິບັດຕາມທິດທາງການພັດທະນາການທ່ອງທ່ຽວໃຫ້ເປັນເສດຖະກິດປາຍແຫຼມ ເພື່ອຍູ້ແຮງການຂັບເຄື່ອນເສດຖະກິດສັງຄົມແຫ່ງຊາດໃຫ້ຈະເລີນເຕີບໂຕຢ່າງຕໍ່ເນື່ອງ, ລວມທັງຍົກສູງຄຸນນະພາບການບໍລິການຂອງທຸລະກິດພະແນກທ່ອງທ່ຽວໃຫ້ໄດ້ມາດຕະຖານ ເພື່ອຮອງຮັບນັກທ່ອງທ່ຽວທັງພາຍໃນ ແລະ ສາກົນ. ເຊິ່ງບັນດາພາກສ່ວນກ່ຽວຂ້ອງ ທັງພາກລັດ ແລະ ພາກທຸລະກິດ ໄດ້ພ້ອມກັນເອົາໃຈໃສ່ຍົກລະດັບ ແລະ ປັບປຸງຄຸນນະພາບການບໍລິການການທ່ອງທ່ຽວໃຫ້ດີຂຶ້ນເທື່ອລະກ້າວ. ຈາກສະຖິຕິນັກທ່ອງທ່ຽວປີ 2025 ຜ່ານມາ, ສປປ ລາວ ຕ້ອນຮັບນັກທ່ອງທ່ຽວສາກົນຈຳນວນ 4,580,709 ຄົນ, ເພີ່ມຂຶ້ນ 11% ຖ້າທຽບໃສ່ປີ 2024. ເຊິ່ງສະພາບການທ່ອງທ່ຽວແມ່ນມີຄວາມຄຶກຄັກຫຼາຍ, ໂດຍສະເພາະຢູ່ຕາມແຫຼ່ງທ່ອງທ່ຽວທີ່ໂດດເດັ່ນຂອງ ສປປ ລາວ ເຊັ່ນ ນະຄອນຫຼວງວຽງຈັນ, ວັງວຽງ, ເມືອງເຟືອງ, ຫຼວງພະບາງ, ຈຳປາສັກ ເຫຼົ່ານີ້ເປັນຕົ້ນ. ເຖິງຢ່າງໃດກໍຕາມ, ເຖິງວ່າສະຖາບັນວັດທະນະທຳ ແລະ ການທ່ອງທ່ຽວຈະມີການຈັດການຝຶກອົບຮົມພະນັກງານນຳທ່ຽວໃນແຕ່ລະປີ, ເມື່ອທຽບໃສ່ຈຳນວນນັກທ່ອງທ່ຽວທີ່ເພີ່ມຂຶ້ນໃນແຕ່ລະປີແລ້ວ, ລວມເຖິງກຸ່ມນັກທ່ອງທ່ຽວທີ່ມີຄວາມຫຼາກຫຼາຍທາງດ້ານຄວາມຕ້ອງການ, ນັກທ່ອງທ່ຽວກຸ່ມໃຫຍ່ແມ່ນມີຈຳນວນເພີ່ມຂຶ້ນ, ຈຶ່ງເຮັດໃຫ້ມີຄວາມຕ້ອງການດ້ານພະນັກງານນຳທ່ຽວເພີ່ມຂຶ້ນເຊັ່ນດຽວກັນ. ພ້ອມດຽວກັນນີ້, ພະນັກງານນຳທ່ຽວເກົ່າຈຳນວນໜຶ່ງກໍຫັນໄປເຮັດອາຊີບໃໝ່, ຈຳນວນໜຶ່ງກໍຮັບແຂກໜ້ອຍລົງ, ເຮັດໃຫ້ມີຄວາມຕ້ອງການດ້ານພະນັກງານນຳທ່ຽວໄປຄຽງຄູ່ກັນ. ບັນດາທ່ານ, ໃນຂະນະດຽວກັນ ຍັງມີຄວາມຂາດແຄນພະນັກງານນຳທ່ຽວໃນພາສາສະເພາະ ທີ່ຮັບນັກທ່ອງທ່ຽວບາງປະເທດທີ່ເຂົ້າມາຫຼາຍຂຶ້ນ ເຊັ່ນ ພາສາຈີນ, ພາສາເກົາຫຼີ, ພາສາຫວຽດນາມ, ພາສາເຢຍລະມັນ, ພາສາຝຣັ່ງ, ພາສາເອສປາໂຍນ ແລະ ພາສາອື່ນໆອີກດ້ວຍ. ສະນັ້ນ, ອີງໃສ່ພາລະບົດບາດ ແລະ ແຜນກິດຈະກຳປະຈຳປີຂອງສະຖາບັນ ທີ່ໄດ້ມີການກະກຽມຝຶກອົບຮົມພະນັກງານນຳທ່ຽວລະດັບຊາດ ຊຸດທີ 34 ຄັ້ງນີ້ຂຶ້ນ ເພື່ອຮັບປະກັນຈຳນວນພະນັກງານນຳທ່ຽວໃຫ້ພຽງພໍກັບຄວາມຕ້ອງການຂອງສະພາບຕົວຈິງ, ໂດຍມີຈຸດປະສົງ ແລະ ລາຍລະອຽດດັ່ງນີ້. ຂໍ້ທີ 2 ດ້ານຈຸດປະສົງ. ຈຸດປະສົງຂອງການຝຶກອົບຮົມແມ່ນເພື່ອສ້າງພະນັກງານນຳທ່ຽວໃຫ້ມີຄວາມເຂັ້ມແຂງ ແລະ ມີຈຳນວນພຽງພໍກັບຄວາມຕ້ອງການຕົວຈິງຂອງການທ່ອງທ່ຽວລາວ. 3 ດ້ານຂັ້ນຕອນການຄັດເລືອກຜູ້ເຂົ້າຮ່ວມ. ການຝຶກອົບຮົມຊຸດທີ 34 ນີ້ ມີຜູ້ຍື່ນສະໝັກທັງໝົດຈຳນວນ 86 ທ່ານ ຫຼື 86 ແບບຟອມ, ໂດຍມີການດຳເນີນຕາມຂັ້ນຕອນຄືດັ່ງຕໍ່ໄປນີ້: 1 ຜູ້ສະໝັກຍື່ນແບບຟອມ. 2 ຄະນະຮັບຜິດຊອບກວດກາຄວາມຖືກຕ້ອງຂອງແບບຟອມຢ່າງລະອຽດຕາມເງື່ອນໄຂທີ່ໄດ້ກຳນົດໄວ້ໃນຫຼັກສູດ. 3 ຄະນະຮັບຜິດຊອບກວດກາຄວາມຖືກຕ້ອງຂອງແບບຟອມຢ່າງລະອຽດ. 3 ຂໍອະໄພ, ຄະນະຮັບຜິດຊອບຍື່ນເອກະສານໃຫ້ຄະນະຮັບຜິດຊອບພະແນກຝຶກອົບຮົມການທ່ອງທ່ຽວເພື່ອສຳພາດ. 4 ສອບເສັງຄັດເລືອກເອົາຜູ້ມີເງື່ອນໄຂ ແລະ ມີຄວາມຮູ້ ແລະ ຄວາມເຂົ້າໃຈພື້ນຖານ ພ້ອມທັງຜ່ານການສຳພາດແລ້ວໃນລະດັບທີ່ດີ ເພື່ອເປັນຜູ້ຮັບການຝຶກອົບຮົມໃນຄັ້ງນີ້, ເຊິ່ງຜົນຂອງການຄັດເລືອກໄດ້ຈຳນວນຜູ້ເຂົ້າຝຶກທີ່ຜ່ານການຄັດເລືອກ ແລະ ສອບເສັງທັງໝົດ 75 ທ່ານ, ເປັນຍິງ 50 ທ່ານ. ແຕ່ອາດດ້ວຍເນື່ອງຈາກສະພາບຄວາມບໍ່ຄ່ອງໂຕທາງດ້ານເສດຖະກິດ ຫຼື ຄວາມພ້ອມຂອງຜູ້ໄດ້ຮັບການສອບເສັງທີ່ຜ່ານ, ປັດຈຸບັນນີ້ມີຈຳນວນໜຶ່ງທີ່ຂໍຖອນຕົວ, ເຊິ່ງເຫຼືອຜູ້ເຂົ້າຝຶກອົບຮົມຕົວຈິງທັງໝົດແມ່ນ 67 ທ່ານ ທີ່ເຂົ້າຮ່ວມໃນມື້ນີ້ ເປັນຍິງ 39 ເຊິ່ງໃນນັ້ນປະກອບມີລາຍລະອຽດແຕ່ລະພາສາຄື ພາສາອັງກິດ 26 ທ່ານ, ພາສາຈີນ 20 ທ່ານ, ພາສາເກົາຫຼີຫ້າທ່ານ, ພາສາຍີ່ປຸ່ນໜຶ່ງທ່ານ, ພາສາຫວຽດນາມສອງທ່ານ, ພາສາຝຣັ່ງສີ່ທ່ານ, ພາສາເຢຍລະມັນໜຶ່ງທ່ານ, ມີພາສາກຳປູເຈ ຽໜຶ່ງທ່ານ ແລະ ພາສາໄທຢ່າງດຽວແມ່ນເຈັດທ່ານ. ດ້ານທີສີ່ຂອງການກະກຽມແມ່ນດ້ານຫຼັກສູດການຮຽນການສອນ. ການຝຶກອົບຮົມຄັ້ງນີ້ຈະໃຊ້ເວລາ 55 ວັນ, ປະກອບມີ 22 ວິຊາຮຽນ. ມີການບັນຍາຍພິເສດຈາກສາມກົມທ່ອງທ່ຽວ ເຊັ່ນ ກົມພັດທະນາການທ່ອງທ່ຽວ, ກົມຄຸ້ມຄອງການທ່ອງທ່ຽວ, ກົມສົ່ງເສີມການຕະຫຼາດການທ່ອງທ່ຽວ ແລະ ມີການບັນຍາຍພິເສດກ່ຽວກັບພຶດຕິກຳ ແລະ ການບໍລິການນັກທ່ອງທ່ຽວຈີນ ສະເພາະຈາກວິທະຍາໄລຈຽງຊູ ສປປ ຈີນ ພາຍໃຕ້ MOU ທີ່ມີຮ່ວມກັນ. ນອກຈາກນີ້ ໃນຫຼາຍວິຊາຮຽນຂອງຫຼັກສູດ ມີທັງພາກທິດສະດີ ແລະ ພາກປະຕິບັດຕົວຈິງປະກອບໃນວິຊານັ້ນໆ. ພິເສດສຳລັບການກະກຽມສຳລັບການຝຶກອົບຮົມໃນຊຸດທີສາມ ທີສີ່ນີ້ ໄດ້ມີການປັບປຸງເກນການປະເມີນ ແລະ ການໃຫ້ຄະແນນພາກປະຕິບັດຕົວຈິງໃຫ້ຮອບດ້ານຂຶ້ນກວ່າເກົ່າ. ສຳລັບການປະຕິບັດຕົວຈິງ ຢູ່ໃນຫຼັກສູດແມ່ນຈະໄດ້ນຳພານັກສຳມະນາກອນລົງພາກປະຕິບັດຕົວຈິງຢູ່ແຫຼ່ງທ່ອງທ່ຽວ ແລະ ນຳພາສະແດງບົດບາດສົມມຸດເປັນພະນັກງານນຳທ່ຽວໃນພື້ນທີ່ແຫຼ່ງທ່ອງທ່ຽວຕ່າງໆ ຢູ່ນະຄອນຫຼວງວຽງຈັນ ແລະ ຢູ່ຕ່າງແຂວງ. ພາຍຫຼັງສຳເລັດການຝຶກອົບຮົມແລ້ວ, ສະຖາບັນແມ່ນຈະໄດ້ສົ່ງລາຍຊື່ຜູ້ທີ່ຮັບການຢັ້ງຢືນການຝຶກອົບຮົມແລ້ວທັງໝົດໃຫ້ກົມຄຸ້ມຄອງການທ່ອງທ່ຽວ ເພື່ອອອກບັດນຳທ່ຽວໃນຂັ້ນຕໍ່ໄປ. ດ້ານສຸດທ້າຍແມ່ນບັນຫາ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດ. ສຳລັບຊຸດນີ້ ວິກິດການນ້ຳມັນ ແລະ ພະລັງງານທີ່ຮຸນແຮງໃນຕົ້ນປີ 2026 ນີ້ ເຮັດໃຫ້ລາຄານ້ຳມັນສູງຂຶ້ນທົບໜຶ່ງ, ເຊິ່ງສົ່ງຜົນຕໍ່ຄ່າຄອງຊີບທີ່ສູງຂຶ້ນເຊັ່ນດຽວກັນ, ເຮັດໃຫ້ຜູ້ຍື່ນສະໝັກຈຳນວນໜຶ່ງແມ່ນຂໍຖອນໂຕ ໂດຍອ້າງເຖິງເງື່ອນໄຂທາງດ້ານຄວາມບໍ່ພ້ອມທາງດ້ານເສດຖະກິດ. ເຖິງຢ່າງໃດກໍຕາມ, ຄະນະຮັບຜິດຊອບພວກເຮົາກໍຍັງຕ້ອງໄດ້ຮັກສາຄຸນນະພາບຂອງການຝຶກອົບຮົມໃຫ້ໄດ້ຮັບຜົນດີ ດ້ວຍການວາງແຜນການຝຶກອົບຮົມໃຫ້ຮອບດ້ານ ແລະ ຕິດຕາມຢ່າງໃກ້ຊິດໃນແຕ່ລະວັນ. ນີ້ກໍແມ່ນບັນດາດ້ານທັງໝົດທີ່ຄະນະຮັບຜິດຊອບພວກເຮົາໄດ້ຮັກສາກະກຽມ ຮຽນລາຍງານມາຍັງທ່ານປະທານ ແລະ ບັນດາແຂກເຂົ້າຮ່ວມຈາກພາກສ່ວນຕ່າງໆທັງໝົດ, ລວມເຖິງນັກສຳມະນາກອນທີ່ເຂົ້າຮັບການຝຶກອົບຮົມຊຸດທີ 34 ໃນຄັ້ງນີ້ໄດ້ຮັບຊາບ. ສຸດທ້າຍນີ້ ຂ້າພະເຈົ້າ ໃນນາມຕາງໜ້າຄະນະຮັບຜິດຊອບການຝຶກອົບຮົມພະນັກງານນຳທ່ຽວລະດັບຊາດຊຸດທີ 34 ຂໍອວຍພອນໃຫ້ທ່ານປະທານຈົ່ງມີສຸຂະພາບແຂງແຮງ, ສືບຕໍ່ຊີ້ນຳນຳພາວຽກງານຂອງທ່ານໃຫ້ນັບມື້ນັບພັດທະນາຍິ່ງໆຂຶ້ນ. ຂໍອວຍພອນໃຫ້ບັນດາທ່ານແຂກຜູ້ມີກຽດທັງໝົດທີ່ເຂົ້າຮ່ວມ, ພ້ອມທັງຄະນະຮັບຜິດຊອບ, ລວມໄປເຖິງນັກສຳມະນາກອນທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈ. ເຈົ້າ, ຂໍຂອບໃຈມາຍັງທ່ານນາງ ພິມສຸພາ ພົງສາ ຮອງຫົວໜ້າສະຖາບັນວັດທະນະທຳ ແລະ ການທ່ອງທ່ຽວ ທີ່ໄດ້ຂຶ້ນລາຍງານກ່ຽວກັບການກະກຽມການຈັດຕັ້ງຝຶກອົບຮົມພະນັກງານນຳທ່ຽວລະດັບຊາດໃນຄັ້ງນີ້. ສະນັ້ນ ເພື່ອເຮັດໃຫ້ພິທີເປີດຊຸດຝຶກອົບຮົມຄັ້ງນີ້ມີຄວາມໝາຍຄວາມສຳຄັນ ແລະ ເພື່ອເປັນການໂອ້ລົມຕໍ່ນັກສຳມະນາກອນເນາະ ແລະກະໃຫ້ໄດ້ເຫັນບົດບາດຄວາມສຳຄັນຂອງການທ່ອງທ່ຽວ ແລະ ອາຊີບຂອງພະນັກງານນຳທ່ຽວທີ່ມີຕໍ່ການພັດທະນາ. ສະນັ້ນ ຂໍຮຽນເຊີນທ່ານ ປະລິນຍາເອກ ອຳຄາ ວົງວັນຕາ ຫົວໜ້າສະຖາບັນວັດທະນະທຳ ແລະ ການທ່ອງທ່ຽວ ກ່າວມີຄຳເຫັນ ແລະ ເປີດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດ ຄັ້ງທີ 34 ໃນຄັ້ງນີ້ຢ່າງເປັນທາງການ. ຂໍຮຽນເຊີນ. ຂໍສະບາຍດີຕອນເຊົ້າ. ຮຽນບັນດາທ່ານຮອງຫົວໜ້າກົມ, ຮອງຫົວໜ້າສະຖາບັນ, ຫົວໜ້າກອງ, ຮອງຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງ, ສະມາຄົມທຸລະກິດທ່ອງທ່ຽວ, ສະມາຄົມພະນັກງານນຳທ່ຽວທີ່ນັບຖື, ບັນດາຫົວໜ້າພະແນກ, ຮອງທ່ານກະຊວງ, ຮອງຫົວໜ້າພະແນກ, ບັນດາວິທະຍາກອນ ແລະ ນັກສຳມະນາກອນ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງ. ໂດຍໄດ້ຮັບການມອບໝາຍຈາກລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ດີໃຈຢ່າງຍິ່ງທີ່ໄດ້ຮັບການເຊື້ອເຊີນໃຫ້ເຂົ້າຮ່ວມເປັນປະທານມີຄວາມເຫັນໃນພິທີເປີດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຊຸດທີ 34 ໃນຄັ້ງນີ້, ເຊິ່ງເປັນອີກຊຸດໜຶ່ງທີ່ມີຄວາມໝາຍສຳຄັນຢ່າງຍິ່ງສຳລັບວຽກງານພັດທະນາບຸກຄະລາກອນການທ່ອງທ່ຽວ ໃຫ້ມີຄວາມເຂັ້ມແຂງໃນນາມຕາງໜ້າໃຫ້ແກ່ການນຳຂອງສະຖາບັນ ກໍຄືກະຊວງວັດທະນະທຳ ແລະ ການທ່ອງທ່ຽວ. ຂໍສະແດງຄວາມຊົມເຊີຍມາຍັງຄະນະຮັບຜິດຊອບຂອງສະຖາບັນວັດທະນະທຳ ແລະ ການທ່ອງທ່ຽວ, ລວມທັງນັກສຳມະນາກອນທຸກທ່ານທີ່ໄດ້ກະກຽມຄວາມພ້ອມໃນດ້ານຕ່າງໆ ເຮັດໃຫ້ຊຸດຝຶກອົບຮົມຄັ້ງນີ້ໄດ້ເປີດຂຶ້ນຕາມວັນເວລາທີ່ໄດ້ກຳນົດໄວ້. ຂໍສະແດງຄວາມຊົມເຊີຍ. ດັ່ງທີ່ພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ການທ່ອງທ່ຽວແມ່ນອຸດສາຫະກຳທີ່ບໍ່ມີຄວັນ, ເຊິ່ງມີການເຕີບໃຫຍ່ຂະຫຍາຍຕົວຢ່າງວ່ອງໄວຕໍ່ເນື່ອງ ແລະ ໄດ້ກາຍເປັນຂະແໜງການຕົ້ນຕໍທີ່ປະກອບສ່ວນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງຫຼາຍໆປະເທດໃນໂລກ, ລວມທັງ ສປປ ລາວ ໄດ້ຖືເອົາວຽກງານການທ່ອງທ່ຽວເປັນບຸລິມະສິດໃນການພັດທະນາ. ລັດຖະບານແຫ່ງ ສປປ ລາວ ກໍໄດ້ຖືເອົາວຽກງານການທ່ອງທ່ຽວເປັນເສດຖະກິດປາຍແຫຼມຂະແໜງໜຶ່ງທີ່ກະຕຸ້ນບັນດາຂະແໜງການອື່ນທີ່ເປັນຕ່ອງໂສ້ການບໍລິການໃຫ້ມີການພັດທະນາໄປພ້ອມໆກັນ. ຂະຫຍາຍການລົງທຶນເຂົ້າໃສ່ບັນດາກິດຈະກຳຕ່າງໆ ເປັນຕົ້ນ ການຂົນສົ່ງນັກທ່ອງທ່ຽວ, ສະຖານທີ່ທ່ອງທ່ຽວ, ການນຳທ່ຽວ, ການພັກແຮມ, ອາຫານ ແລະ ເຄື່ອງດື່ມ, ການສົ່ງເສີມສຸຂະພາບ, ການຜະຈົນໄພເຄື່ອງທີ່ລະນຶກ ແລະ ບັນດາກິດຈະກຳປິ່ນອ້ອມການທ່ອງທ່ຽວທີ່ພົວພັນໂດຍກົງ ແລະ ທາງອ້ອມຂອງການບໍລິການ, ສົ່ງເສີມໃຫ້ເກີດຜະລິດຕະພັນພາຍໃນຢ່າງກວ້າງຂວາງ, ສາມາດສ້າງວຽກເຮັດງານທຳ ແລະ ກະຈາຍລາຍຮັບຢ່າງກວ້າງຂວາງໃຫ້ແກ່ປະຊາຊົນທ້ອງຖິ່ນ, ໂດຍສະເພາະໃນເຂດທີ່ການທ່ອງທ່ຽວໄດ້ມີການຂະຫຍາຍຕົວ, ໃນນັ້ນກໍລວມມີອາຊີບພະນັກງານນຳທ່ຽວ ເຊິ່ງນຳເອົາເງິນຕາຕ່າງປະເທດເຂົ້າມາສູ່ປະເທດຊາດຂອງພວກເຮົາເປັນຈຳນວນຫຼາຍພໍສົມຄວນ, ຊ່ວຍປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ, ຊ່ວຍຫຼຸດຜ່ອນຄວາມທຸກຍາກຂອງປະຊາຊົນບັນດາເຜົ່າຕາມນະໂຍບາຍຂອງພັກ ແລະ ລັດຖະບານທີ່ໄດ້ວາງອອກແຕ່ລະກ້າວ. ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ, ທ່າອ່ຽງການທ່ອງທ່ຽວປີ 2026 ກຳລັງຢູ່ໃນຈັງຫວະຟື້ນຕົວຢ່າງຕໍ່ເນື່ອງ. ບັນດາທຸລະກິດຂະແໜງການທ່ອງທ່ຽວໄດ້ມີຄວາມໝັ້ນໃຈຫຼາຍຂຶ້ນຕໍ່ຄວາມໝັ້ນຄົງຂອງອຸດສາຫະກຳການທ່ອງທ່ຽວ, ມີຄວາມເລັ່ງຂະຫຍາຍຕະຫຼາດໃຫ້ເພີ່ມຂຶ້ນ, ໂດຍມີເປົ້າໝາຍການທ່ອງທ່ຽວທີ່ມີຄວາມຮັບຜິດຊອບ ແລະ ຍືນຍົງ, ເນັ້ນໃສ່ການທ່ອງທ່ຽວສີຂຽວ ເປັນມິດກັບສິ່ງແວດລ້ອມ ແລະ ການມີສ່ວນຮ່ວມຂອງປະຊາຊົນທ້ອງຖິ່ນ. ອົງການທ່ອງທ່ຽວໂລກຄາດຄະເນວ່າ ອຸດສາຫະກຳການທ່ອງທ່ຽວໄດ້ກັບມາສູ່ສະພາບປົກກະຕິໃນປີ 2024 2025 ນີ້, ທ່າມກາງສະພາບການທ່ອງທ່ຽວທີ່ກຳລັງຟື້ນຕົວຢ່າງຕໍ່ເນື່ອງ, ຕົກມາໃນປີ 2026 ເລີ່ມແຕ່ນັ້ນເປັນຕົ້ນມາ, ຊ້ຳພັດພົບພໍ້ກັບສະພາບວິກິດຂອງໂລກທາງດ້ານລາຄານ້ຳມັນ ແລະ ພະລັງງານດັ່ງ ນະຮັບຜິດຊອບໄດ້ກ່າວມາກ່ອນໜ້ານີ້, ເຊິ່ງມັນໄດ້ສົ່ງຜົນກະທົບຕໍ່ການທ່ອງທ່ຽວໃນທົ່ວໂລກ, ລວມເຖິງ ສປປ ລາວເຮົານຳ, ເຊິ່ງສົ່ງຜົນຕໍ່ການເດີນທາງຂອງນັກທ່ອງທ່ຽວ. ຢ່າງໃດກໍຕາມ, ດ້ວຍປະເທດເຮົາເປັນປະເທດທີ່ມີຄວາມໝັ້ນຄົງທາງດ້ານການເມືອງ ແລະ ມີຄວາມປອດໄພສູງ, ກໍຍັງຄົງມີທ່າແຮງໃນການດຶງດູດນັກທ່ອງທ່ຽວພາກພື້ນ ແລະ ຊາຍແດນເຂົ້າມາທ່ອງທ່ຽວຢ່າງຕໍ່ເນື່ອງ. ໃນປີ 2025 ທີ່ຜ່ານມາ, ສປປ ລາວ ໄດ້ຕ້ອນຮັບນັກທ່ອງທ່ຽວສາກົນຈຳນວນ 4.5 ລ້ານກວ່າຄົນ, ເພີ່ມຂຶ້ນ 11% ທຽບໃສ່ປີ 2024. ແລະ ປີ 2025 ນັກທ່ອງທ່ຽວໄທຍັງຢູ່ໃນອັນດັບໜຶ່ງທີ່ເຂົ້າມາທ່ຽວ ສປປ ລາວ ມີຈຳນວນ 1.4 ລ້ານກວ່າຄົນ. ເນື່ອງຈາກມີຊາຍແດນຕິດຈອດກັນ, ເຮັດໃຫ້ມີຄວາມສະດວກສະບາຍການເຂົ້າອອກ, ພາສາ ແລະ ວັດທະນະທຳຄ້າຍຄຽງກັນ ແລະ ນັກທ່ອງທ່ຽວໄທກໍມີຄວາມສົນໃຈຢາກຈະເຂົ້າມາສຳຜັດກັບລົດໄຟຄວາມໄວສູງໃນ ສປປ ລາວນຳອີກ. ຮອງລົງມາແມ່ນນັກທ່ອງທ່ຽວຈາກ ສປ ຈີນ 1.1 ກວ່າລ້ານກວ່າຄົນ. ອັນດັບທີສາມແມ່ນ ສສ ຫວຽດນາມ ທີ່ມີຈຳນວນ 1 ລ້ານກວ່າຄົນ. ຕົກມາໃນປີ 2026 ນີ້, ຕົວເລກນັກທ່ອງທ່ຽວ 4 ເດືອນຕົ້ນປີ ມີຈຳນວນນັກທ່ອງທ່ຽວ 1.7 ກວ່າລ້ານກວ່າຄົນ, ເຊິ່ງເປັນຕົວເລກທີ່ສູງສົມຄວນ, ເຖິງແມ່ນວ່າໄດ້ມີສະພາບເສດຖະກິດລາຄານ້ຳມັນແພງ. ເພື່ອເປັນການຮອງຮັບໃຫ້ແກ່ການຂະຫຍາຍຕົວຂອງວຽກງານການທ່ອງທ່ຽວ, ຄືດັ່ງທີ່ໄດ້ກ່າວມານັ້ນ, ການກະກຽມທາງດ້ານບຸກຄະລາກອນແມ່ນບັນຫາຮີບດ່ວນສຳລັບ ສປປ ລາວ, ເນື່ອງຈາກວ່າປັດຈຸບັນ ພວກເຮົາກຳລັງປະເຊີນກັບບັນຫາຂາດແຄນແຮງງານທີ່ມີສີມືເພື່ອຮອງຮັບການບໍລິການ, ບໍ່ວ່າຈະເປັນສະຖານທີ່ພັກແຮມ, ຮ້ານອາຫານ, ໂດຍສະເພາະແມ່ນພະນັກງານນຳທ່ຽວ, ການຈັດຕັ້ງຝຶກອົບຮົມ, ການນຳທ່ຽວ, ນີ້ກໍແມ່ນແນໃສ່ເພື່ອສ້າງບຸກຄະລາກອນໃນຂະແໜງການທ່ອງທ່ຽວໃຫ້ຮັບປະກັນດ້ານປະລິມານ ແລະ ຄຸນນະພາບ ເພື່ອຮອງຮັບການບໍລິການແກ່ນັກທ່ອງທ່ຽວທີ່ມາຢ້ຽມຢາມປະເທດເຮົາໃຫ້ໄດ້ຮັບປະສົບການທີ່ດີ, ມີຄວາມປະທັບໃຈ, ມາແລ້ວຢາກມາອີກ. ເນື່ອງໃນໂອກາດທີ່ສຳຄັນນີ້, ຂ້າພະເຈົ້າຂໍມີຄວາມເຫັນເນັ້ນໜັກຕື່ມບາງດ້ານ ເພື່ອໃຫ້ຄະນະຮັບຜິດຊອບ ແລະ ຄະນະສຳມະນາກອນນຳໄປຄົ້ນຄວ້າຈັດຕັ້ງປະຕິບັດຄືດັ່ງນີ້. ສຳລັບຄະນະຮັບຜິດຊອບຝຶກອົບຮົມ ສະເໜີໃຫ້ເອົາໃຈໃສ່ບາງບັນຫາຄືດັ່ງນີ້. ດ້ານການຈັດຕັ້ງ, ສະເໜີໃຫ້ຄະນະຮັບຜິດຊອບໄດ້ເອົາໃຈໃສ່ໃນການຕິດຕາມການປະຕິບັດລະບຽບການຝຶກອົບຮົມທີ່ໄດ້ວາງອອກຢ່າງເຄັ່ງຄັດ ເຊັ່ນ ການປະຕິບັດໂມງເວລາ, ການຂຶ້ນຫ້ອງໃຫ້ເປັນເວລາ, ລວມເຖິງການນຸ່ງຖື, ການເຄົາລົບ ແລະ ໃຫ້ກຽດເຊິ່ງກັນແລະກັນ. ດ້ານເນື້ອໃນ, ສະເໜີໃຫ້ວິທະຍາກອນເອົາໃຈໃສ່ການຝຶກອົບຮົມ ໃຫ້ຮັບປະກັນຝຶກທັງສາມດ້ານໄປຄວບຄູ່ກັນ ຄື ມີຄວາມຮູ້, ທັກສະ, ຄຸນສົມບັດ ແລະ ຈັນຍາບັນຂອງຜູ້ນຳທ່ຽວ ໂດຍການນຳໃຊ້ເຕັກນິກຫຼາຍຮູບແບບໃນການຝຶກ, ໃນນັ້ນໃຫ້ມີທັງຝຶກຢູ່ໃນຫ້ອງຮຽນ, ມີທັງພາກປະຕິບັດຕົວຈິງ ແລະ ສ້າງກິດຈະກຳຮ່ວມກັນ ເພື່ອຮັບປະກັນໃຫ້ຜູ້ເຂົ້າຮ່ວມຝຶກອົບຮົມໄດ້ມີສ່ວນຮ່ວມຢ່າງຕັ້ງໜ້າ. ການລົງຝຶກຫັດຕົວຈິງແມ່ນພາກສ່ວນທີ່ສຳຄັນຂອງຫຼັກສູດນີ້. ສະນັ້ນ, ຄະນະຮັບຜິດຊອບຈະຕ້ອງໄດ້ເຂັ້ມງວດໃຫ້ນັກສຳມະນາກອນປະຕິບັດຕົວຈິງຢ່າງມີຄຸນນະພາບ. ໃນດ້ານການຕິດຕາມປະເມີນຜົນ, ສະເໜີໃຫ້ຄະນະຮັບຜິດຊອບປະຕິບັດຂັ້ນຕອນ ແລະ ຄຸນນະພາບຂອງການປະເມີນຢ່າງເຂັ້ມງວດ ແລະ ມີປະສິດທິພາບສູງ, ມີການປະເມີນແຕ່ລະດ້ານໃຫ້ລະອຽດຢ່າງເປັນກາງ, ທັງນີ້ກໍເພື່ອກຳນົດເປົ້າໝາຍສຳລັບການຈັດມາດຕະຖານພະນັກງານນຳທ່ຽວໃນຕໍ່ໜ້າ. ຄືວ່າໃນຕໍ່ໜ້າພວກເຮົາຊິມີການຝຶກອົບຮົມຍົກລະດັບພະນັກງານທ່ອງທ່ຽວ ຫຼືວ່າເປັນຕົວແບບເນາະ ຫຼືວ່າຈັດປະເພດເນາະ ມີປະເພດພະນັກງານທ່ອງທ່ຽວ. ສຳລັບນັກສຳມະນາກອນ, ຂ້າພະເຈົ້າຂໍມີຄຳເຫັນແນະນຳຄືດັ່ງນີ້. ອັນທີໜຶ່ງ ລະຂໍໃຫ້ມີຄວາມພາກພູມໃຈຕົວເອງທີ່ໄດ້ຮັບໂອກາດທີ່ສຳຄັນດັ່ງກ່າວນີ້, ນຳໃຊ້ເວລາຂອງການຝຶກອົບຮົມໃນຄັ້ງນີ້ ເກັບກ່ຽວຄວາມຮູ້ ແລະ ປະສົບການໃຫ້ຫຼາຍເທົ່າທີ່ຈະເຮັດໄດ້. ອັນທີສອງ ຂໍໃຫ້ເປັນເຈົ້າການໂດຍມີສ່ວນຮ່ວມໃນການສ້າງສະພາບແວດລ້ອມທີ່ດີໃຫ້ແກ່ການຝຶກອົບຮົມ, ບໍ່ວ່າຈະເປັນການເອົາໃຈໃສ່ປົກປັກຮັກສາສິ່ງແວດລ້ອມ, ການຫຼຸດຜ່ອນ ຫຼື ຈຳກັດຂີ້ເຫຍື້ອ, ການຮັກສາຄວາມສະຫງົບ ແລະ ປອດໄພເປັນລະບຽບຮຽບຮ້ອຍ, ສ້າງຄວາມສາມັກຄີຮັກແພງກັບເພື່ອນຮ່ວມຫ້ອງ ແລະ ພະນັກງານພາຍໃນສະຖາບັນກະຊວງ, ກ້າຫານສະເໜີແນວຄິດ ແນວຄວາມຄິດໃໝ່ໆທີ່ເປັນປະໂຫຍດໃຫ້ແກ່ການພັດທະນາການທ່ອງທ່ຽວ ແລະ ພະນັກງານນຳທ່ຽວ. ອັນທີສາມ ໃຫ້ກຽດສະຖານທີ່, ໃຫ້ກຽດຄະນະຮັບຜິດຊອບ, ໃຫ້ກຽດຄູອາຈານ ເພື່ອເອົາການຝຶກອົບຮົມໃນຄັ້ງນີ້ເປັນບັ້ນຝຶກຝົນຫຼໍ່ຫຼອມຕົນເອງຮອບດ້ານ ເພື່ອຈະໄດ້ກາຍເປັນພະນັກງານນຳທ່ຽວທີ່ມີຄຸນນະພາບ, ສ້າງປະໂຫຍດໃຫ້ແກ່ປະເທດຊາດ, ທຸລະກິດ, ຄອບຄົວ ແລະ ປະຊາຊົນຢູ່ທ້ອງຖິ່ນ. ແນະນຳຕາງໜ້າໃຫ້ແກ່ການນຳຂອງສະຖາບັນວັດທະນະທຳ ແລະ ການທ່ອງທ່ຽວ ກໍຄືກະຊວງ. ຂ້າພະເຈົ້າຮຽກຮ້ອງມາຍັງນັກສຳມະນາກອນທັງຫຼາຍ ຈົ່ງພ້ອມກັນຕັ້ງໃຈຄົ້ນຄວ້າຮ່ຳຮຽນ, ປະກອບຄຳຄິດຄຳເຫັນ ແລະ ເຂົ້າຮ່ວມກິດຈະກຳຕ່າງໆ ທີ່ທາງຄະນະຮັບຜິດຊອບໄດ້ຈັດໄວ້ຢ່າງຕັ້ງໜ້າ, ນຳໃຊ້ຊ່ວງເວລາ ແລະ ໂອກາດທີ່ມີຄວາມໝາຍນີ້ ເກັບກ່ຽວເອົາຄວາມຮູ້ ແລະ ປະສົບການທີ່ດີກ່ຽວກັບວິຊາການນຳທ່ຽວ, ເພາະຫຼັງຈາກສິ້ນສຸດການຝຶກອົບຮົມແລ້ວ, ບັນດາທ່ານຈະກາຍເປັນພະນັກງານນຳທ່ຽວທີ່ມີບົດບາດໜ້າທີ່ສຳຄັນ ແລະ ມີກຽດ ປຽບສະເໝືອນທູດວັດທະນະທຳທີ່ເປັນຕົວແທນຂອງປະເທດຊາດເຮົາ ໃນການຕ້ອນຮັບນັກທ່ອງທ່ຽວ. ຂ້າພະເຈົ້າມີຄວາມເຊື່ອໝັ້ນວ່າ ຈາກຄວາມພະຍາຍາມຂອງຄະນະຮັບຜິດຊອບ, ວິທະຍາກອນ ແລະ ຜູ້ເຂົ້າຮ່ວມຝຶກອົບຮົມ, ພວກເຮົາຈະພ້ອມກັນບັນລຸຕາມຈຸດປະສົງລະດັບຄາດໝາຍຂອງການຝຶກອົບຮົມຄັ້ງນີ້ ແລະ ຈະສາມາດຫຼຸດຜ່ອນບັນຫາພະນັກງານນຳທ່ຽວຕ່າງຊາດໃຫ້ຂຶ້ນອະທິບາຍ, ໝາຍວ່າຜ່ານມາຫຼຸດຜ່ອນເປັນປະສົບການວ່າ ຕ່າງຊາດເຂົ້າມາແລ້ວເຂົາມາເປັນພະນັກງານນຳທ່ຽວແທນພວກເຮົາ ຖືວ່າພະນັກງານນຳທ່ຽວເຮົານີ້ມີແຕ່ໄປປະກົບເຂົາຊື່ໆ ແລ້ວເຂົາເປັນຜູ້ອະທິບາຍ ເຂົາເປັນພະນັກງານນຳທ່ຽວແທນເຮົາ ເຮົາບໍ່ໃຫ້ມີບັນຫາດັ່ງກ່າວນີ້. ຖືວ່າເຂົາເຈົ້າເຫຼົ່ານັ້ນເນາະ ຈະເປັນຜູ້ໃຫ້ຂໍ້ມູນເນາະ ຊຶ່ງຂັດກັບລະບຽບກົດໝາຍຂອງບ້ານເຮົານະ ຊຶ່ງກຳລັງເປັນບັນຫາໃນປັດຈຸບັນນີ້ເນາະ ສັງຄົມກໍໄດ້ມີການສ້ອມແຊມຫຼາຍດັ່ງກ່າວນີ້. ສະນັ້ນ ພວກເຮົາທຸກຄົນຈະຕ້ອງສະຫງວນອາຊີບນີ້ໄວ້ໃຫ້ຄົນຢູ່ທ້ອງຖິ່ນ, ບໍ່ອະນຸຍາດໃຫ້ຄົນຕ່າງຊາດມາຍາດອາຊີບນີ້ໄປ. ຢາກເຮັດໄດ້ກໍຕ້ອງພະຍາຍາມສູ້ຊົນອົດທົນ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອເຮັດໃຫ້ ສປປ ລາວເຮົາມີພະນັກງານນຳທ່ຽວທີ່ມີຄຸນນະພາບພຽງພໍກັບຄວາມຮຽກຮ້ອງຕ້ອງການ. ຖືວ່າຖ້າພວກເຮົາເຮັດໄດ້ ກໍຖືວ່າບັນຫາດັ່ງກ່າວຈະຫຼຸດຜ່ອນລົງ. ອັນນີ້ຂໍຍົກບັນຫາ ຂ້າພະເຈົ້າເຄີຍໄປຮ່ວມເນາະ ໃນກອງປະຊຸມຕ່າງໆ ຂ້າພະເຈົ້າໄດ້ຍົກຂຶ້ນມາເນາະ ກ່ຽວກັບພະນັກງານນຳທ່ຽວ ະກຳໄດ້ ມີສອງຢ່າງ, ອັນໜຶ່ງມັນແມ່ນເລື່ອງປະຫວັດສາດ, ອັນທີສອງມັນແມ່ນເລື່ອງພູມສາດ. ເວລາເຂົາຖາມວ່າປະເທດລາວຕັ້ງຢູ່ໃສ ບໍ່ສາມາດຕອບໄດ້. ອັນນີ້ພວກເຮົາເຄີຍໄດ້ຍິນຢູ່ ປ.3 ເນາະ. ປະເທດລາວຕັ້ງຢູ່ແດນດິນຈີນ ຮຽນໄປດົນແລ້ວ ແຕ່ວ່າມີບາງທ່ານນີ້ບໍ່ສາມາດຈະຕອບໄດ້ເນາະ ປະເທດລາວຕັ້ງຢູ່ໃສເນາະ. ປະເທດລາວຕັ້ງຢູ່ແດນດິນຈີນໃນອາຊີອາຄະເນ ຈຳໄດ້. ສຶກສາປະຫວັດສາດຄືກັນ ໂດຍສະເພາະແມ່ນປະຫວັດສາດດ້ານວັດທະນະທຳ. ເຂົາເຈົ້າກໍຍັງສ່ອງແສງມາວ່າ ໄກນຳທ່ຽວເຮົາຫັ້ນບໍ່ຮູ້ ບໍ່ສາມາດທີ່ອະທິບາຍຕໍ່ຄົນຕ່າງປະເທດຫັ້ນ ອັນນີ້ມັນເຮັດໃຫ້ເສຍພາບພົດຂອງພະນັກງານນຳທ່ຽວຂອງເຮົາຢ່າງຫຼວງຫຼາຍ. ອັນນີ້ເຮົາຈະຕ້ອງໄດ້ເອົາໃຈໃສ່ນຳກັນເນາະ ປະເທດອັນໃດຈົບອອກຈາກສະຖາບັນນີ້ແລ້ວ ກໍຂໍໃຫ້ເປັນພະນັກງານນຳທ່ຽວມີຄຸນນະພາບເນາະ ຫຼືວ່າມີຄວາມເຊື່ອຖືໄດ້. ຄືຂ້າພະເຈົ້າໄດ້ເວົ້າໃນຕໍ່ໜ້າໄປ ພວກເຮົາຈະໄດ້ຈັດລະດັບອີກເນາະ ສຳລັບພະນັກງານນຳທ່ຽວ ມີເກຣດ A ເກຣດ B ເກຣດ C. ໂຕນີ້ມັນພົວພັນກັບຄ່າແຮງງານຂອງພະນັກງານ. ຜູ້ໃດໄດ້ເກຣດ A ເງິນເດືອນສູງ, ເກຣດ B ກໍຫຼຸດລົງມາ, ເກຣດ C ກໍຫຼຸດຕາມລົງມາ. ອັນນີ້ພວກເຮົາຄິດວ່າໃນຕໍ່ໜ້າພວກເຮົາກຳລັງວາງແຜນ ຊິມີການປະເມີນຄືນ ແລ້ວກະຈັດລະດັບພະນັກງານນຳທ່ຽວ. ໃນທ້າຍສຸດນີ້ ຂ້າພະເຈົ້າຂໍມາຍັງຄະນະສະຖາບັນວັດທະນະທຳ ແລະ ການທ່ອງທ່ຽວ, ບັນດາແຂກທີ່ມີກຽດ, ຄະນະຝຶກຊ້ອມ, ຊຸດຝຶກອົບຮົມ, ຄູອາຈານ ແລະ ນັກສຳນານທຸກທ່ານ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກຄວາມຈະເລີນ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ຂໍອວຍພອນໃຫ້ຊຸດຝຶກອົບຮົມພະນັກງານນຳທ່ຽວຊຸດທີ 34 ນີ້ ຈົ່ງປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ໄດ້ເວລາເໝາະສົມແລ້ວ, ຂ້າພະເຈົ້າຂໍກ່າວເປີດຝຶກອົບຮົມພະນັກງານນຳທ່ຽວລະດັບຊາດຊຸດທີ 34 ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ເຈົ້າ, ຂໍຂອບໃຈມາຍັງທ່ານ ປະລິນຍາເອກ ອຳພາ ວົງເມືອງຕ້າ ຫົວໜ້າສະຖາບັນວັດທະນະທຳ ແລະ ການທ່ອງທ່ຽວ ທີ່ໄດ້ໃຫ້ກຽດມີຄຳເຫັນ ແລະ ກ່າວເປີດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຊຸດທີ 34 ໃນຄັ້ງນີ້. ມາຮອດນີ້ ພິທີເປີດຝຶກອົບຮົມພະນັກງານນຳທ່ຽວໃກ້ຈະສິ້ນສຸດລົງ ແລະ ໃນນາມຄະນະຈັດຕັ້ງພິທີ ຂໍອວຍພອນໄຊໃຫ້ທ່ານ ປະລິນຍາເອກ ອຳພາ ວົງເມືອງຕ້າ ຫົວໜ້າສະຖາບັນວັດທະນະທຳ ແລະ ການທ່ອງທ່ຽວ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາວຽກງານໃຫ້ກ້າວຂຶ້ນໄປເລື້ອຍໆ. ອວຍພອນໄຊໃຫ້ບັນດາທ່ານແຂກທີ່ມີກຽດ ຈົ່ງມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ ແລະ ອວຍພອນໄຊໃຫ້ບັນດາທ່ານນັກສຳນານກອນທຸກໆທ່ານ ຈົ່ງປະສົບຜົນສຳເລັດໃນໜ້າທີ່ ເຊັ່ນການຝຶກອົບຮົມໃນຄັ້ງນີ້ ແລະ ຂໍຮຽນເຊີນທຸກໆທ່ານຖ່າຍຮູບຮ່ວມກັນເພື່ອເປັນທີ່ລະນຶກ. ຫຼັງຈາກນັ້ນ ຂໍຮຽນເຊີນທຸກທ່ານພັກຜ່ອນເພື່ອຮັບປະທານອາຫານວ່າງທີ່ທາງຄະນະຮັບຜິດຊອບພວກເຮົາໄດ້ຈັດໄວ້ຢູ່ຂ້າງນອກ. ແລ້ວຫຼັງຈາກນັ້ນ ຂໍຮຽນເຊີນນັກສຳນານກອນທຸກໆທ່ານກັບເຂົ້າມາໃນຫ້ອງຄືນອີກຄັ້ງ. ເຈົ້າ, ຂອບໃຈຫຼາຍໆ. ຂໍຮຽນເຊີນທຸກທ່ານເຂົ້າໄປ. ດຽວເດີ ກ້ອງນີ້ ໜຶ່ງ ສອງ ສາມ.